ທັງທ່ານໝັ້ນຍືນເປັນເຈົ້າພາບມື້ນີ້. ເອົາ ມາແລ້ວ ມາແລ້ວບັດນີ້ ມາແຕ່ໃສ ຄືມາຂຶງຄັກແທ້ບັດນີ້. ເຮີ້ຍ ຕື່ນໄດ້ຫຼາຍຄົນແລ້ວພຸ້ນໂລ. ອະນຸຍາດທ່ານຄຳເດີ ທ່ານໝັ້ນຍືນເດີ ຂ້ານ້ອຍຊິແກ່ຫະເອົາຄືລູກລະນາດ. ໂອ້ຍເນາະ ເມື່ອຕະກີ້ເປັນໝໍລຳກອນ ບັດນີ້ຂ້ານ້ອຍຊິລຳອັນຜູ້ໄທສູ່ພີ່ນ້ອງຟັງສາກ່ອນ. ໃຫ້ຄອຍມາ ມາເອົາແລ້ວ ຈັ່ງຄອຍໄປໃສ ໃສມາ. ທັກທາຍສະບາຍດີ. ພາບບັນຍາກາດຍາມແລງເນາະ ປັດຈຸບັນນີ້ກໍຊິຢູ່ລາວໆ 7 ໂມງປາຍເນາະ 8 ໂມງຍັງ ທາງພໍ່ບ້ານປາລໍລະໄດ້ມາເກັບພາບບັນຍາກາດການຄົບງານຍາທ່ານໃຫຍ່ມະຫານຸໄຕເນາະ ແກ້ວມະນີໄຊ ທີ່ເພິ່ນໄດ້ນິພານໄປແລ້ວເນາະ. ແຕ່ມື້ນີ້ອີກມື້ໜຶ່ງເນາະ ເປັນມື້ວັນທີ 17 ເນາະ ວັນທີ 17 ຂອງເດືອນ 3 ປີ 2026 ກໍຖືວ່າມື້ນີ້ເປັນມື້ໜຶ່ງທີ່ວ່າທັງບັນດາແຂກຄົນເນາະ ແມ່ຄ້າຊາວຂາຍ ໂອ້ຍ ມາກໜ້າຫຼາຍຕາເດີມື້ນີ້ເດີ ມັນກໍໃກ້ຈໍ້ຈັນເຂົ້າມາແລ້ວ. ມື້ອັນນັ້ນເພິ່ນກໍໄດ້ແມ່ນມື້ເປັນວັນ ມື້ວັນທີ 25 ເນາະ ຂອງເດືອນ 4 ວັນທີ 25 ຂອງເດືອນ 4 ກະຊິແມ່ນມື້ປົງສົບເນາະ ຂອງຍາທ່ານໃຫຍ່ນີ້. ເອົາ ໄປເບິ່ງໄປດູພ້ອມກັນເລີຍເນາະ. ໃຫ້ເຂົ້າສູ່ລຳກ່ອນ ເອົາປະໂຫຍກໃໝ່ ຜູ້ໃດຖ້າເບິ່ງການເດີນທາງເດີຂອງໝໍຮ້ອງໝໍລຳ ແລ້ວຜູ້ໃດຢາກເບິ່ງລີລາການໝໍຮ້ອງໝໍລຳຂອງທີມງານຕຸກສາໄຊໄລເດີ ແລະ ສົນໃຈ ຜູ້ສາວລົງດົງແຂ່ງກຸ້ງໃນໜອງ ຍາມເດືອນຫ້າຟ້າຫົກຝົນຕົກໃໝ່ ກຸ້ງມັນອຶດມີແຕ່ປາມັດປາຊິວນ້ອຍໆໄດ້ລືມຖິ້ມ. ຟ້ອນຈັ່ງຊີ້ຟ້ອນກາຕາກປີກ ນີ້ຄັບ ຍາມມື້ເຊົ້າອອກໄປໄຮ່ໄປນາ ກາມັນບິນອອກຈາກພູຈາກລ່ອງ ມັນຊິຮ້ອງກ້າໆເດ້ຄັບ. ຟ້ອນຈັ່ງຊີ້ຟ້ອນຫຼີກແມ່ເມຍ ຟ້ອນຈັ່ງຊີ້ຟ້ອນຫຼີກແມ່ເຖົ້າ ຟ້ອນຫຼີກແມ່ເມຍໃຫ້ກັບບ້ານໄປແດ່ ໄມ້ແຍ່ເລົ່ານຳ ນີ້ ບອກໄປເດ້ຄັບ ຫຼີກແມ່ເມຍເຮົາຢ້ານເບິດ. ມື້ນີ້ເປັນກຽດຢ່າງສູງສຸດສຳລັບຜູ້ຂ້າ ເຊິ່ງມາຈາກສະຫວັນນະເຂດ ມາໄດ້ຮັບກຽດຈາກ ຂໍຈົ່ງໄປສະກິດບອກ ທ່ານພະອິນພະພົມ ພະຍົມມະລາດ ເຈົ້າກຳນາຍເວນ ຫາກໃນຂະນະເວລານີ້ ທ່ານໄດ້ກັກຂັງເອົາດວງວິນຍານຂອງຍາທ່ານ ໜູໄຕ ແກ້ວມະນີໄຊ ໄວ້ຢູ່ໂລກໃດ ຢູ່ພົບໃດ ກໍຂໍໃຫ້ປ່ອຍເອົາດວງວິນຍານດວງນີ້ ມາຟັງໝໍຮ້ອງໝໍລຳ ແລະ ມາຮັບສ່ວນບຸນສ່ວນກຸສົນ ທີ່ລູກໆຫຼານໆ ຍາດຕິໂກໂຫຕິກາພີ່ນ້ອງທັງຫຼາຍອຸທິດໄປໃຫ້. ຫາກເມື່ອທ່ານໄດ້ຮັບສ່ວນບຸນສ່ວນກຸສົນສ່ວນນີ້ແລ້ວ ຂໍໃຫ້ດວງວິນຍານຂອງທ່ານ ຈົ່ງໄປສູ່ສວງສະຫວັນຊັ້ນວິມານ. ຫາກໃນຂະນະເວລານີ້ດວງວິນຍານຂອງທ່ານໄດ້ຮັບຄວາມທຸກ ກໍຂໍໃຫ້ພົ້ນຈາກທຸກ. ໂອ້ຍ ດວງເອີຍ ດວງເອີຍ ດວງ ດວງວິນຍານພໍ່ທ່ານໜູໄຕເຈົ້າຢູ່ໃສເອີຍເຈົ້າຕ່າວ ພໍ່ທ່ານໜູໄຕເອີຍ ດວງວິນຍານແມ່ນເຈົ້າໄປຢູ່ຂ້າງທາງໃດແດ່ ໃຫ້ຄ່ອຍມານານວນນວນເອີຍ ອຸຍນໍ ໂອ້ຍນໍ ໂອ້ຍ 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 ລາ ມາບັດນີ້ ເຖິງຄົນໝູ່ຍົມພະບານໄທ. ໂອ້ຍ ນ້ອງ ຍາຍເອີຍ ຜ່ານເພງເລີຍ ທີ່ຕັ້ງແຕ່ດອກມັນງູ ພວກຊາວນາໄດ້ນອນທຸກ ຄອບຄົວກໍເລີຍວຸ່ນ ບໍ່ມີທຶນຊິໄປຄ້າ ອາໄສຫາກັບແກງເກົ່າ ອາໄສເຂົ້າຢູ່ເລົ້າ ພະຍັງຂ້າງເພິ່ນກະເມືອງເນີເຈົ້າ ເຈົ້າ. ແມ່ຄົນທູນຫົວ ແຕ່ກໍໄມ່ເກງກົວເລື່ອງລາວຜົວຈົນຊິນຊາ ເຊີນເດີ ເດີລາ ພັນລະຍາຈົບກາ ເຫັນບໍ່ເປັນຂີ້ຂ້າ ສະພາບບໍ່ໃຫ້ແທ້ນອນ ບໍ່ຄິດງໍເລື່ອງຄວາມຈາຈາຄາ ມັນລຳຄານໃນຫູ ໝູ່ເອີຍໃຫ້ຟັງໄວ້ ຄົນເອົາໄດ້ເປັນນິໄສເລື່ອງດ່າ ຄັນຊິປາຢ່າຫາ ຢ່າຫາ ພາເອົາຖິ້ມປ່ອຍໄລ່ ລູກ ທ່ານຜູ້ຊົມເອີຍ ໄດ້ມາເກັບພາບບັນຍາກາດເນາະ ຢູ່ທີ່ວັດຈອມທອງ ເຫັນມື້ນີ້ອີກມື້ໜຶ່ງ ເພິ່ນໄດ້ຈ້າງໝໍລຳຊິງເນາະ ມາຈາກສະຫວັນນະເຂດແດ່ ວົງຂອງນາງລັດສະໝີ ແລ້ວກະທັງຍາລຸງຢ່າງປະຍຸດເນາະ ໝໍລຳກອນເນາະ ໝໍລຳເລື່ອງຕະກອນນັ້ນລະ ປະຍຸດ ຢູ່ເພິ່ນປະເທດເພື່ອນບ້ານເຮົາ ປະເທດໄທ ເພິ່ນກໍໄດ້ມາຊ່ວຍ ມາຄົບມາງັນຂອງຍາທ່ານມະຫາເນາະ ມະຫາໜູໄຕ ແກ້ວມະນີໄຊ ໃກ້ຊິຮອດມື້ຮອດຍາມແລ້ວເນາະ ກໍຍັງບໍ່ພໍເທົ່າໃດມື້ ກໍຊິໄດ້ອັນນັ້ນ ແມ່ນສົບສົ່ງສະການເພິ່ນເນາະ ມານີ້ທັງເບັດທັງມວນ ທັງເບັດທັງມວນນີ້ກໍຊິພໍປະມານນັ້ນລະ ຂໍອະນຸຍາດນຳທ່ານຜູ້ຊົມ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.